ແຕ່ນ້ຳໃສໃຈສະອາດ. ບໍ່ເປັນຫຍັງ. ບໍ່ໄດ້ເອົາສະຕິກເກີອອກເດີພີ່ນ້ອງ ມັນຫຼຸດມາແຕ່ຮ້ານເພິ່ນເນາະ. ອັນນີ້ດຽວຈະໄປໃຫ້ທາງລຸງກັບທາງນ້ອງອາຈຽງເພິ່ນ ປັ້ນເຂົ້ານຳນ້ອງຊອນກໍຈະຄ່ຳຈັກໃດ. ລູກພໍ່ກິນໄດ້ບໍ່ເຂົ້າເນາະ? ກຳລັງຊິຍ່າງ. ໂດຍ ໂດຍ ບໍ່ເປັນຫຍັງນ້ອງ. M150 ເນາະ. ຈັກຮ້ອຍແລ້ວມື້ນີ້? ຍັງບໍ່? ຍັງ. ເອົາ ໜ້ອຍເນາະ ຕັດພາບຕັດຊ່ອງມາຕອນເຊົ້າໆ ເຊົ້າໆ. ໂອ້ຍ ໄມ້ມີຂ້າງດຽວບາດນີ້. ສະບາຍດີ ສະບາຍດີ. ໂດຍ ສະບາຍດີນ້ອງຊາຍເນາະ. ເອົາ ພີ່ນ້ອງເນາະ. ຄັບ ທັກທາຍສະບາຍດີເດີເນາະ ຍາມເຊົ້າໆ ເຊົ້າໆ ພີ່ນ້ອງເນາະ ກິນເຂົ້າບ່າຍປ່າ ໂດຍ ເນາະ ໄປມາຫາສູ່. ໂດຍ. ເອົາ ມື້ນີ້ທາງບ່າວບຸນສາລະວັນກໍຊິໄດ້ຂຶ້ນມາໜ້ອຍເນາະ. ໂດຍ. ແລ້ວອ້າຍບໍ່ມີຫຍັງມາຝາກມາຕ້ອນ. ໂດຍ. ດອກບາບໄດ້ ມີແຕ່ນ້ຳໃສໃຈສະອາດ. ບໍ່ເປັນຫຍັງ. ບໍ່ໄດ້ເອົາສະຕິກເກີອອກເດີພີ່ນ້ອງ ມັນຫຼຸດມາແຕ່ຮ້ານເພິ່ນເນາະ. ອັນນີ້ດຽວຈະໄປໃຫ້ທາງລຸງກັບທາງນ້ອງອາຈຽງເພິ່ນ ປັ້ນເຂົ້ານຳນ້ອງຊອນກໍຈະຄ່ຳຈັກໃດ. ລູກພໍ່ກິນໄດ້ບໍ່ເຂົ້າເນາະ? ກິນແລ້ວ ລາວກິນກ່ອນ. ໂອ້ຍ ນອນໄປເລີຍເນາະ. ໂອ້ຍ ຂີ້ຟັນ ໂທລະສັບດັງ ລຸກແລ່ນເລີຍມື້ກີ້ນີ້. ເອົາເນາະ ນອນຫຼາຍເມື່ອຍ ເອົາສ່ຳນີ້ແຫຼະ ພໍແລ້ວ. ກິນຈະຄ່ຳແລ້ວ ເຂົ້າໄປຫານ້ອງອາຈຽງ ເພາະວ່າມື້ນີ້ນັ້ນ ຊ່າງເພິ່ນຊິມາ ຊິປັ້ນນ້ອງຫົວເດ້ນີ້. ມາເບິ່ງຢູ່ນີ້. ໂອ້ ເພິ່ນເຮັດບ້ານນ້ອງຫົວ ເພິ່ນຮື້ບ້ານລາວເດ້ນີ້. ໄດ້ ຊິໄປພຸ້ນເດີກ່ອນ. ນີ້ແຫຼະພີ່ນ້ອງເນາະ ເຮົານອນຢູ່ໃກ້ວຽກໃກ້ງານ ເຮົາກໍບໍ່ທັນງານຝັ່ງນັ້ນ ງານຮື້ບ້ານຮື້ຫຍັງຫັ້ນນະ. ນີ້ແຫຼະຄືເຫດຜົນທີ່ວ່າທີມງານຄືບໍ່ນອນຢູ່ຫັ້ນ ບໍ່ເຊົ່າຫ້ອງຢູ່ຫັ້ນ ບໍ່ເຊົ່າບ້ານເປັນຫຼັງຢູ່ຫັ້ນ ນອນຈັ່ງຊີ້ໄປເລີຍເນາະ. ເພາະວ່າບາງມື້ເຮົາມີງານຢູ່ແກ້ງທອງຊີ້ເນາະ ເຮົາກໍຕ້ອງແລ່ນລົງໄປເລີຍພີ້ ຫຼາຍກິໂລເນາະ. ສົມມຸດເຮົາມີງານຢູ່ໃນບ້ານສະແລວນີ້ ເຮົາພັກຢູ່ບ້ານດົງນີ້ໃກ້ໆເນາະ. ສົມມຸດເຮົາພັກຢູ່ບ້ານດົງ ງານຢູ່ພຸ້ນ ຫ່າງໄປອີກ 30 ກິໂລເນາະ. ເຮົາຕື່ນມາແຕ່ເຊົ້າໆ ແລ່ນລົງໄປກໍບໍ່ທັນຊ່າງເພິ່ນເນາະ ເພາະວ່າຊ່າງທາງບ້ານເຮົານີ້ເພິ່ນທັນເຮັດ ເພິ່ນຊິເຮັດແຕ່ 6 7 ໂມງເຊົ້າ ມັນບໍ່ຮ້ອນເນາະ. ນີ້ແຫຼະພີ່ນ້ອງເນາະ. ເອົາ ບາດນີ້ວຽກງານກໍຊິຈຳການຫຼັກໆ ກໍຄືຊິຢູ່ທາງນັ້ນແຫຼະພີ່ນ້ອງເນາະ. ເນາະນ້ອງຊາຍ. ໂດຍ. ຄືນອ້າຍນອນກໍສອງສາມຄືນຢູ່ເດ້ນີ້. ເນາະ. ເອົາ ດຽວອ້າຍຊິຊື້ຂອງກິນມາໄວ້ໃຫ້ເດີ ເພິ່ນເດີ. ຊື້ເປັນມາມ່າກັບໄຂ່ເດີ. ຊື້ເປັນປະຢູ່ຫ້ອງ ຊື້ເປັນ ຊື້ມາແລ້ວກໍປະໄວ້ກິນນຳກັນຄືເກົ່າ. ແລ້ວທາງບໍ່ເພິ່ງຂຶ້ນມາບັດໜ້າກ່ອນ ບໍ່ແມ່ນລົງມືບ້ານແລ້ວມາບັດໜ້າແລ້ວ ໄປເກັບງານຢູ່ພຸ້ນແລ້ວຂຶ້ນມາພີ້. ເອົ້າ. ກິນເຂົ້ານຳກັນເດີ. ເດີ ເອົ້າ ແຕ່ວ່າທາງລຸງເພິ່ນແຈ້ງຂ່າວດີມື້ເຊົ້ານີ້ບໍ່? ໂດຍ. ໂອ້ ຂ່າວດີແຕ່ເຊົ້າແທ້ນີ້ເນາະ. ໂດຍ. ຕື່ນມາກໍຮັບຊັບເລີຍ. ໂດຍ. ໂອ້ ຄັກໆໆ. ແນວໃດ ເພິ່ນແຈ້ງມາວ່າແນວໃດ? ແຈ້ງສົມທົບເລື່ອງລົດ. ອໍ ຈັກລ້ານແຫຼະນ້ອງ ມັນຈັກລ້ານແຫຼະ? 500 ບາດ. 500 ບາດ 320,000 300,000 ກີບໄປເລີຍເນາະ. ໂອ້ 300,000 ນີ້ ຫ້າຫົກກໍ 30 ແມ່ນ 300,000 ປາຍເນາະ ຫັກຄ່ານັ້ນຄ່ານີ້. ຊ່ວງນີ້ແຮງ ບັນຊີການຝາກເງິນໄທລາວນີ້ແຮງລຳບາກເນາະ. ຈາກຄ່າ 1,000 ຕໍ່ 10 ບາດ ກໍກາຍເປັນພັນລະ 20 ບາງຮ້ານກໍພັນລະ 30 ບາດ ຊີ້ເດ້ ເດ້ເນາະ. ຝາກເຂົ້າມາເປັນບັນຊີໄທເພິ່ນປຶບແລ້ວ ກົດອອກມາ ໂອນເງິນເປັນເງິນກີບ ກໍຫັກຄ່າໂອນອີກບາດນີ້ ພໍເຮົາໄປກົດກໍຫັກຄ່າກົດອີກສີ່ຕະຫຼົບເນາະ. ຝາກມາແຕ່ໄທ ເພິ່ນຫັກເອົາແລ້ວໜຶ່ງຕະຫຼົບ ແລກເປັນເງິນກີບນີ້ກໍຍັງຫັກແລ້ວນະພີ່ນ້ອງເນາະ. ບາງຮ້ານຝາກມາແຕ່ພຸ້ນເນາະ ຫັກປຶບ ແລ້ວກໍ ຂ້ອຍຄືງົງລະບັດນີ້ ຫັກປຶບແລ້ວເພິ່ນກໍໂອນເຂົ້າບັນຊີລາວເຮົາ ກໍຫັກປຶບ ເຮົາໄປກົດ ກໍຫັກຄ່າຝາກສາມຕະຫຼົບພີ່ນ້ອງເນາະ ສາມຕະຫຼົບ ສາມຕະຫຼົບເລີຍ. ຄັນເອົາເງິນຄືນກໍຕະຫຼົບດຽວເນາະ. ແຕ່ວ່າເຮົາໄປເອົາເງິນຢູ່ຮ້ານເພິ່ນນີ້ກໍເສຍແຕ່ຄ່າຝາກຝັ່ງໄທກໍສອງຕະຫຼົບໄດ້ເນາະ. ນັ້ນແຫຼະພີ່ນ້ອງເນາະ ມັນຈຶ່ງວ່າບາງທີເຮົາຊິຮັບມານີ້ ເຮົາກໍຍັງຄິດ ໂອ້ຍ ຄັນວ່າມັນຫັກຄ່ານັ້ນຄ່ານີ້ຫຼາຍປານນີ້ ເຮົາຢ້ານເພິ່ນເວົ້າໃຫ້ເຮົາໄດ໋. ອັນນີ້ຕາມຄວາມຄິດຂ້ອຍດອກເນາະ. ໂອ້ຍ ບາງທີນີ້ເນາະ ເຮົາຢ້ານເງິນຈຳນວນມັນບໍ່ພໍ ສົມມຸດຝາກມາ 500 ສົມມຸດເດີ 300,000 ປາຍນີ້ 320,000 ປະມານນີ້ເນາະ 330,000 320,000 ເຮົາຢ້ານມັນບໍ່ພໍນີ້ ທີ່ແທ້ເພິ່ນຫັກໄປແລ້ວເຫຼືອປະມານ 300,000 ເຮົາຢ້ານມັນບໍ່ພໍ ຂັດ 500 ນະ ເຮົາຕື່ມໃສ່ອີກພີ່ນ້ອງເນາະ ຄ່າຝາກເຮົາກໍອອກໃຫ້ເລີຍນະ. ມັນເລີຍແບບວ່າ ຄັນເຮົາຊິເອົາແຕ່ 300,000 ເຮົາບັດຄິດ ເຮົາບັດຢ້ານວ່າ ເອົາເງິນ 500 ຄືໄດ້ສ່ຳນີ້ນະ. ເຮົາຢ້ານວ່າຊັ້ນເນາະ ເຮົາກໍເລີຍຕ້ອງຈຳເປັນຕ້ອງຈົກເຈົ້າຂອງອອກໃສ່ເນາະ ວ່າຊັ້ນຊະ. ເອົ້າ ຄືວ່າແຫຼະ ເຮົາບັດບໍ່ມີບັນຊີໄທ ບັນຊີໄທເມື່ອກ່ອນຂອງບ່າວເຜິ້ງກໍມີຢູ່ໃດ ມັນຖືກອາຍັດ ບໍ່ແມ່ນຖືກອາຍັດ ເພິ່ນໃຫ້ຢືນຢັນຕົວຕົນເນາະ ບັນຊີໄທພານິດ. ເອົາ ອ້າຍເອົານ້ຳໄປສົ່ງໃຫ້ທາງລຸງກັບນ້ອງອາຈຽງເດີ ມີຮ້ອຍກັບນ້ຳເປົ່າ. ລຸງເພິ່ນຍັງບໍ່ທັນໄດ້ກິນເຂົ້າ ເພິ່ນກິນນ້ຳກ່ອນທີ່ໃດເນາະ. ລາວກິນຢູ່ນັ້ນ ປັ້ນແລ້ວບໍ່? ເອົາແລ້ວຊັ້ນໄປເນາະ ໄປກ່ອນເດີນ້ອງເດີ ຂອບໃຈຫຼາຍໆ ດຽວຊິແວະມາຫຼິ້ນມາແອ່ນໃໝ່ໂດຍເນາະ. ໄປພີ່ນ້ອງເນາະ. ໂອ້ ແຊບເດີກັບເຂົ້າທາງຕຸພໍ່ເພິ່ນ. ຕື່ນເຊົ້າມາບໍ່ໄດ້ເຫັນເພິ່ນເດ້ ກໍໄປແລ້ວ ກໍໄດ້ ຮ້ານຂ້ອຍລືມໄມແລ້ວນ້ອງຊອນ. ດຽວເອົາໄມກ່ອນ ສາກແບັດໄວ້ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງໄວ້ບັດນີ້ກໍພີ້ແຫຼະ ຢູ່ທີ່ດິນແປງໃໝ່ຂອງນ້ອງອາເຈືອງເພິ່ນ. ທາງນີ້ຄືແປນນັ້ນເຕີດເນາະ ສົງໄສຊິເປັນທາງອອກເຂົ້າໄປນີ້ຢູ່ໃດເນາະ ອອກມານີ້ໄດ໋. ໄປເບິ່ງນຳກັນພີ່ນ້ອງເນາະ. ໃສ່ ຕົ້ນໄມ້ຕົ້ນຕອກລາວນຳເບິດອັນນີ້ເນາະ. ເອົ້າ ຫຍັງນີ້ ເຮີ້ຍ ຕົ້ນກ້ວຍບໍ່? ອໍ ເປັນເພິດ ໂອ້ຍເນາະ. ໃສ ໄປໃສລະ? ເອົ້າ ແປນເຕີດ ມີແຕ່ຊິຈູດແລ້ວບາດນີ້ເນາະ ນີ້. ເອົ້າ ນ້ອງອາເຈືອງຢູ່ເຮືອນພຸ້ນບໍ່ນີ້ເນາະ? ເມືອເຮືອນແລ້ວບໍ່ຈັກນີ້. ເອົ້າ ສຽງໄມ້ໄຜ່ສີກັນພີ່ນ້ອງເນາະ. ໃສນ້ອງຊອນເພິ່ນຕັດຕົ້ນໄຜ່ຕົ້ນໃດເມື່ອວານນີ້? ອັນນີ້ບໍ່? ໂອ້ໂຫ ໂອ້ ຕັດໄມ້ໄຜ່ຕາຍຊ້ຳ ມັນກໍໜຽວແລ້ວເນາະ ມືເລີຍຈົນພອງ. ວ່າແລ້ວຈັກສະຕິງນ້ອງເພິ່ນກໍມີເນາະ ນ້ອງເພິ່ນຄືບໍ່ອັນ ມາຕັດ. ເອົ້າ ຂໍຄອຍຖ້າຈັກໜ່ອຍພີ່ນ້ອງເນາະ ວ່າອາເຈືອງໃຊ້ຢູ່ເຮືອນພຸ້ນແຫຼະ. ຄັນຊັ້ນຖ້າບໍ່ເພິ່ນຊິຕຳນ້ອງເພິ່ນໄປດີກວ່າພີ່ນ້ອງເນາະ. ໄປທາງນັ້ນກໍໄດ້ເດ້ນີ້. ປຶບ ອ້າວ ບ່າວໄລເພິ່ນໂທມາຫຍັງເດ້ ເບິ່ງກ່ອນເນາະ. ອ້າວ ເປັນໃດນ້ອງອາເຈືອງ? ປາໂທ້ ເອົາແຕ່ເຊົ້າແຕ່ສ່ຽວເນາະ. ເປັນຈັ່ງໃດ? ເຈົ້າ ສະບາຍດີເຈົ້າ. ເອົ້າ ຄົນນ້ອຍກໍຢູ່ບໍ່ນະ? ສຸຈ້າຢູ່ ສຸຈ້າເປັນບໍ່? ຕິດອາຕຶມເນາະ ເຈົ້າ. ໂດຍ ຮອດໃສແລ້ວ ທາງອ້າຍຍ່າງໄປເບິ່ງກີ້ນີ້ ໂອ້ ແປນສະອາດງາມຕາຂະໜາດເລີຍ. ໂດຍ ຍັງຊິໄປອີກຢູ່ບໍ່ນີ້? ພັກຈັກໜ້ອຍ ແລ້ວກໍຢາກຊິໄປຮັກສາ. ອໍ ພັກຈັກໜ້ອຍກ່ອນເນາະ. ເອົານີ້ ເອົາ ກຳລັງຊິຍ່າງ. ໂດຍ ໂດຍ ບໍ່ເປັນຫຍັງນ້ອງ. M150 ໂດຍ ເນາະ. ຈັກຮ້ອຍແລ້ວມື້ນີ້? ຍັງບໍ່? ຍັງ. ເອົາເນາະ ບໍ່ ນ້ອງພະລັກ ລາວບໍ່ໄດ້ຢ້ານຄົນເດ້ ເປັນຫຍັງນະ? ທຸຈາໄວ້ ທຸຈາເປັນບໍ່? ທຸຈາຍໍມືຂຶ້ນສອງຂ້າງເດີເນາະ. ໂດຍ. 6 ເດືອນແລ້ວເດ້ເນາະ. ເປັນໃດທີ່ໃໝ່ ເປັນໃດ ອັນໂອເຄບໍ່ນ້ອງ? ໂອເຄ. ໄປທີ່ນີ້ ໂອ້ ເປົ່າແປນເບິດເລີຍ. ມື້ວານນີ້ທາງນ້ອງສອນໄປຕັດກໍໄຜ່ຊ່ອຍບໍ່? ໂດຍ. ມີແຕ່ຈູດເລີຍເດີນ້ອງເດີ. ໂດຍ. ເພາະວ່າເຮົາປະໃຫ້ມັນແຫ້ງແຮງນັ້ນ ມັນຊິລຸກແຮງ ເປັນຕາຢ້ານ ຢ້ານມັນປິວໄປບ່ອນອື່ນເດ້. ໂດຍ. ປິວໄປໃສ່ຫຼັງຄາພະຍົງພະຫຍ້າເຂົາເຈົ້ານີ້ຊວຍອີກອະເນາະ. ໂດຍ. ຕອນມັນອັນມັນໝາດຈັ່ງຊີ້ແຫຼະ ຈູດພໍດີມັນໄໝ້ ມັນໄໝ້ໄປເທື່ອລະໜ້ອຍ ຊ່າງມັນ ແຕ່ເຮົາຂະຫຍັນຈູດເນາະ. ເປັນໃດຜັກຫຍ້າຄາຫຸ່ນເຮົາບາດນີ້? ຍັງບໍ່ປູກ. ຍັງບໍ່ໄດ້ປູກຢູ່. ໂດຍ. ຢາກຊິປູກດິນໃໝ່. ຢາກປູກ ຊິປູກດິນໃໝ່. ໂດຍ. ແມ່ນແລ້ວເນາະ ເນາະ. ຖ້າປູກຢູ່ພຸ້ນລະເນາະ ຖ້າຂຸດດິນຂຸດຫຍັງ ດິນດອນຕອນຫຍ້າເຈົ້າຂອງເອງ. ໂດຍ. ມັນຈັ່ງເປັນທີ່ເປັນທາງ. ມີແຕ່ເບິ່ງເອົາລະບາດນີ້ ເປັດໄກ່ໄດ້ຊິເຂົ້າໄປສະຜັກເຈົ້າ. ໂດຍ. ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ຫຍັງກິນເຂົ້າມື້ນີ້? ກິນຫອຍ. ກິນຫອຍ. ໂດຍ. ມື້ນະຄືວ່າເຫັນຍິງປາຄືວ່າແມ່ນແທ້. ໂດຍ. ລອງໃຫ້ອ້າຍເບິ່ງໄດ້ບໍ່ຈັກບາດໜຶ່ງ? ມັນຫັກແລ້ວ. ມັນຫັກແລ້ວ? ໂດຍ. ໂອ້ຍ ຕີໜູມື້ຄືນນີ້. ອ້າວ ປືນເອົາໄວ້ຍິງ ເພິ່ນເອົາໄປຕີ ກໍຫັກແລ້ວເວົ້າ. ໂອ້ຍ ເຈົ້ານີ້ ໃສ ຫັກແລ້ວ. ປາໂຕ ອາວຸດຄູ່ກາຍລາວ ພີ່ນ້ອງເນາະ. ອໍ ປືນຫັກ. ໂດຍ. ຍິງບໍ່ໄດ້. ເປັນເລົາໃໝ່ ຄືນນີ້ກໍເມືອຊື່ໆ ຍິງບໍ່ໄດ້. ໄປແລ້ວກໍມາຊື່ໆ ຍິງບໍ່ໄດ້. ໂດຍ. ໂອ້ ອັນຕະລາຍເດີນີ້ເດີ ເຂົາວ່າເປັນໄກ່ຈັ່ງຊີ້ ລະວັງເດີເນາະ ຢ່າມັນຫຼຸດມັນລັ່ນເດ້. ເປັນອັນໜ້າໄມ້ພີ່ນ້ອງເນາະ ປະດິດເອງ. ມື້ກ່ອນບ່າວເຜິ້ງກໍເຄີຍຫຼິ້ນແບບນີ້. ໂອ້ ມື້ນັ້ນລາວຍິງປາຢູ່ ແມ່ນອີ່ຫຼີເດ້ພີ່ນ້ອງເນາະ ຫາກິນໝານຂະໜາດເລີຍເນາະ ອາເຈືອງນີ້. ເປັນໜອງສະຂອງທາງຕຸພໍ່ເພິ່ນພີ່ນ້ອງເນາະ. ເອົ້າ ເນາະ ມື້ນີ້ທາງລຸງຈັນມາແຈ້ງຂ່າວດີຫຍັງຢູ່ບໍ່? ບໍ່. ມີໃຜເຂົ້າມາຫາແລ້ວເນາະມື້ນີ້? ມີແຕ່ບ່າວຈັນກີ້ນີ້. ໂອ້ ມີທາງລຸງເນາະ. ໂດຍ. ອ້າວ ແລ້ວກໍທາງອ້າຍ. ອໍ ທຸກທາງກິນຂະໜົມ. ລູກກິນເຂົ້າແລ້ວບໍ່? ກິນແລ້ວ. ເຂົ້າຊີຣີແລັກຍັງຢູ່ເນາະ. ໂດຍ. ນົມເດ້ຊັ້ນ? ນົມກະຍັງຊອງ. ຍັງຊອງກ່ອງເນາະ. ໂດຍ. ທາງນ້ອງຂວັນ ນ້ອງຫຍັງກໍຊື່ລາວ ລືມແລ້ວ. ນ້ອງຮາງເນາະ. ສະບາຍດີເດີ. ສະບາຍດີ. ໂດຍເນາະ. ມື້ນີ້ບໍ່ໄດ້ໄປໄຮ່ເນາະ? ໂດຍ. ຕຳເຂົ້າ. ຮະ? ຕຳເຂົ້າ. ຕຳເຂົ້າມື້ນີ້ເນາະ. ໂດຍ. ອ້າຍເຈົ້າໄປໃສແລ້ວຈ້ະ ຄືງຽບໆແທ້? ໄປນຳຫວຽດແກ່ກ້ວຍຫວຽດ. ໂອ້ ໄປນຳຫວຽດແກ່ກ້ວຍ ໄປຕະຫຼອດເລີຍອ້າຍເຈົ້ານີ້ເນາະ. ໂດຍ. ເອົ້າ ຜູ້ແລຊະນ້ອງ ມີແຕ່ຊິຍ່າງໄປເບິ່ງສວນອີກບໍ່? ໂດຍ. ພັກຊະກ່ອນ. ພັກຊະກ່ອນເນາະ. ໂດຍ. ຊິໃຫ້ມັນແຫ້ງໆ ແລ້ວກໍໄປ. ໃຫ້ມັນແດດກວ່ານີ້ກ່ອນເນາະ. ໂດຍ. ອັນນີ້ລາວກໍເມື່ອຍແລ້ວພີ່ນ້ອງເນາະ ລາວສູ້ຜູ້ດຽວລາວຢູ່. ຜູ້ເມຍກໍເອົາລູກເນາະ ທຳມະດາແຫຼະ ຕ້ອງໃຫ້ລູກ ໃຫ້ເມຍຢູ່ກັບລູກຢູ່ເຮືອນ. ແຕ່ຢູ່ພຸ້ນກໍເຢັນດີພີ່ນ້ອງເນາະ. ໂດຍ. ເໝາະເລີຍພີ່ນ້ອງເນາະ. ເອົາ ລຸ້ນເບິ່ງນຳກັນອີກພີ່ນ້ອງເນາະ ວ່າບ້ານຊ່ອງເຮືອນຊານຂອງນ້ອງອາເຈືອງນີ້. ໂດຍ. ເນາະ ທາງບ່າວຊຽງຄືວ່າ 4 ຄູນ 5 ບໍ່ເນາະ 4 ຄູນ 5. ໂອ້ ກໍງາມເດ້ພີ່ນ້ອງ ແຕ່ວ່າຊິຍົກສູງ. ທາງບ່າວຊຽງກໍງົບຫຼັກໆ ກໍຢູ່ນຳບ່າວຊຽງຕອນນີ້ເທົ່າໃດກໍ 11 ລ້ານບໍ່? ແມ່ນບໍ່ ໂດຍ ນ້ອງອາເຈືອງເນາະ 11 ລ້ານ. ຟັງເບິ່ງລຸ້ນໄປນຳກັນອີກພີ່ນ້ອງເນາະ ວ່າໜ້າຕາບ້ານຊ່ອງເຮືອນຊານຊິອອກມາເປັນແນວໃດ. ມື້ນີ້ທາງບ່າວເຜິ້ງກໍຊິໄດ້ແວະເຂົ້າໄປຫາບ້ານນ້ອງຫົວ ແລ້ວກໍຈຶ່ງຊິແລ່ນເຂົ້າໄປບ້ານນ້ອງຕົ້ນກ້າຕອນຄ່ຳໆ ພີ່ນ້ອງເນາະ ເພາະວ່າຊິໃຫ້ທາງນາຍບ້ານ ຫຼືວ່າຫົວໜ້າກຸ່ມເນາະ ເຂົ້າໄປເຊັນລາຍລັກອັກສອນໃຫ້ເນາະ ເລື່ອງດິນດອນຕອນຫຍ້າຂອງນ້ອງຕົ້ນກ້າ ເປັນຈັ່ງໃດກະລຸ້ນເບິ່ງນຳກັນພີ່ນ້ອງເນາະ ເປັນສັກຂີພະຍານນຳກັນເນາະ. ພໍດີແຫຼະ ໃຫ້ທາງທີມງານເຮົາເຂົ້າໄປຫຼາຍຄົນເລີຍເນາະ ຕື່ມອີກຕື່ມກັນເນາະ ຖ້າວ່າເພິ່ນຊິວ່າງເຂົ້າໄປໄດ໋ ປະມານບ່າຍ 3 ບ່າຍ 4 ໂມງພຸ້ນແຫຼະພີ່ນ້ອງເນາະ ເພາະວ່ານາຍບ້ານເພິ່ນກະ ຫົວໜ້າກຸ່ມຫົວໜ້າໜ່ວຍກະໄປເຮັດໄຮ່ເຮັດສວນເນາະ ຮູດຂອກຮູດເຂົ້າ ຫຼາຍວຽກກະຫຼາຍງານ ຫຼາຍຄົນກະຫຼາຍວຽກພີ່ນ້ອງເນາະ. ເອົາ ບໍ່ຄືຢູ່ທາງບ້ານເຮົາເນາະ ນັ່ງຖ້າແຕ່ ເອີ້ນຂຶ້ນຫ້ອງການເທົ່ານັ້ນແຫຼະ ພີ່ນ້ອງເນາະ ບ້ານເຮົານີ້. ເວົ້າບ້ານບ່າວເຜິ້ງເອງເດີ ພີ່ນ້ອງເນາະ ບໍ່ແມ່ນບ້ານສາວນາງເດ້ເນາະ ບໍ່ແມ່ນບ້ານນ້ອງແມ່ອິນເຕີເດ້. ນ້ຳໃນນີ້ມັນໄຫຼຕະຫຼອດບໍ່ນ້ອງເຈືອງ? ໂດຍ ໄຫຼຕະຫຼອດ. ໄຫຼຕະຫຼອດປີເລີຍ? ໂດຍ. ໂອ້ ບໍ່ເຄີຍບົກບໍ່ນ້ອງນີ້? ບໍ່. ໃນນີ້ບໍ່ທີ່ລົດຄວາຍເພິ່ນລົ້ມເມື່ອກ່ອນນະ? ໂດຍ ໃນນີ້. ລົດຄວາຍປີ້ນໃນນີ້ ພີ່ນ້ອງເນາະ. ປາໂຕ ຕົກໃຈບໍ່ ເຮືອນເຈົ້າຢູ່ໃກ້? ຕົກໃຈແຫຼະ ເຮົາກະ ສຽງດັງບໍ່? ໂດຍ ສຽງດັງ. ງົວຄວາຍຂະເຈົ້ານີ້ປົບເບິດບໍ່ບັດນີ້? ໂດຍ ຕາຍເຈັດໂຕ ຕາຍ ຄວາຍ. ກໍເສຍດາຍເດີເນາະ ແຕ່ກໍບາບລາວຊ້ຳ. ໂດຍ. ຈຶ່ງຊິແກ່ມາແຕ່ຝັ່ງໄທພຸ້ນແຫຼະເນາະ. ໂດຍ. ຮັບຊື້ມາແຕ່ຝັ່ງໄທ ແຕ່ວ່າຊິແລ່ນເຂົ້າຫວຽດບາດນີ້ ມາລົ້ມໃນນີ້ ເພິ່ນວ່າເພິ່ນເຫັນຫຍັງນ້ອງ? ຈັກລະ ຢ້ານມັນຍັງນອນ ແລ້ວກໍມັນຍັງນອນ ແລ້ວກໍມັນເຈີດເອົາ ເນາະ ຕື່ນຮູ້ເມື່ອຂຶ້ນມາຈາກສະຫຼົບນັ້ນ ອັນຄົນຂັບລົດບອກວ່າເຫັນຄົນຂ້າມທາງ ເພິ່ນວ່າເນາະ. ໂອ້ ອາດຊິເປັນເພິ່ນແກ້ໂຕກໍໄດ້ເນາະ. ໂດຍ. ຢ້ານວ່າເພິ່ນຢາກຫຼັບຢາກນອນນັ້ນແຫຼະ ແຕ່ດ້ວຍຄວາມປະໝາດ ຄືເຫັນແຫຼະພີ່ນ້ອງເນາະ. ລົດໄອ້ນ້ອງຫວຽດເຮົານັ້ນແລ່ນນັ້ນ 80 90 ລົດໃຫຍ່ກໍໄດ້ ຢູ່ໃນຊຸມຊົນ ຢູ່ໃນໝູ່ບ້ານກໍໄດ້. ບາງທີນີ້ນັ່ງກິນເຂົ້າຈົນສະເດີດພຸ້ນແຫຼະພີ່ນ້ອງ ຈົນຕົກໃຈນະ ສຽງລົດເພິ່ນໄປນະ. ໂອ້ຍ ສຸດໃນສຸດໂລດ ສຸດໃນລຸ້ນອີ່ຫຼີລາວເຮັດນະ. ບໍ່ຄືຄົນລາວຄົນໄທເຮົາເດ້ພີ່ນ້ອງເນາະ ຂັບລົດເພິ່ນເຂດຊຸມຊົນ ແລ້ວເພິ່ນຊິຜ່ອນເບົາເນາະ. ຫຼືວ່າເປັນນຳຄົນບໍ່ ຫຼືວ່າເປັນນຳແນວໃດດຽວນີ້ເນາະ ເຮົາກໍບໍ່ເຂົ້າໃຈຄືກັນ. ເອົາ ໜ້າຊິເປັນນຳບຸກຄົນນັ້ນແຫຼະພີ່ນ້ອງເນາະ ບໍ່ກ່ຽວດອກເນາະ. ເອົາ ແຕ່ສ່ວນມາກເນາະ ທາງຝັ່ງໄທເຮົານີ້ຂັບລົດຊິເປັນລະບຽບກວ່າທາງຝັ່ງເຮົາຫຼາຍເນາະ ເລນໃຜເລນເພິ່ນ. ທາງບ້ານເຮົານີ້ບໍ່ສົນເນາະ ທັນໄດ້ທັນແຊງ ແຊງບາດດຽວພາບສາມກໍຍັງມີພີ່ນ້ອງເນາະ ຢູ່ເພຍ. ໂດຍ. ແຕ່ວ່າລະມັດລະວັງໃນການສັນຈອນໄປມາ. ເອົາ ພໍດີແຫຼະ ທາງບ່າວບຸນສາລະວັນຊິຂຶ້ນມາມື້ນີ້ເນາະ ລຸ້ນເບິ່ງ ໂດຍ ວ່າຊິມີຂ່າວດີມາແຈ້ງເຈົ້າບໍ່ເດີນ້ອງເດີ. ໂດຍ. ເນາະ ດຽວຈັກໜ້ອຍອ້າຍຊິແລ່ນລົງພຸ້ນແຫຼະ ໄປເບິ່ງເພິ່ນເຮັດບ້ານຊ່ອງເຮືອນຊານທາງບ້ານນ້ອງພຸ້ນແຫຼະ ບ້ານແກ້ງທອງ. ໂດຍ. ເນາະ ຄືວ່າແລ້ວເຈົ້າກໍບໍ່ໄດ້ເຫັນເນາະ ໂທລະສັບບໍ່ໄດ້ມີ. ໂດຍ. ໂທລະສັບກໍບໍ່ມີເນາະ. ໂດຍ. ເຄີຍໃຊ້ຕັ້ງແຕ່ຍັງເປັນໄວລຸ້ນ ຕັ້ງແຕ່ຍັງບໍ່ໄດ້ເມຍເນາະ. ໂດຍ. ນ້ອງຊອນບັດຕະກີ້ບັດເຄີຍໃຊ້ແຕ່ໂທລະສັບຕັ້ງໂຕະ. ໂດຍ. ເຄີຍຊື້ໃຫ້ ຊັ້ນຫຼິ້ນຫຍັງກໍບໍ່ໄດ້ ໄດ້ແຕ່ໂທເຂົ້າໂທອອກ ແຕ່ກໍຟັງວິທະຍຸນັ້ນແຫຼະເນາະ. ໂດຍ. ອັນນີ້ບໍ່ໄດ້ຟັງຫຍັງເລີຍບາດນີ້ເນາະ ຕັ້ງແຕ່ມີຄອບມີຄົວ ຟັງແຕ່ເມຍບົ່ນກັບລູກໄຫ້ບໍ່? ໂດຍ. ບົ່ນລາວອີ່ຫຼີບໍ່? ທາງນັ້ນກໍຫົວຢູ່ເນາະ. ບໍ່ເປັນຫຍັງເນາະ ເອົາຂອງຫຼິ້ນໃຫ້ເພິ່ນ. ແລ້ວເອົາຕາມຈິງລາວເປັນຄົນຮູ້ເດ້ນ້ອງ. ໂດຍ. ນ້ອງພະລັກນີ້ເນາະ ບໍ່ໄດ້ໄຫ້ບໍ່ໄດ້ຮ້ອງຈັກດີ້ເລີຍ. ເອົາ ຊັ້ນທາງອັນອ້າຍກໍຊິຂໍຕົວລ່ຳລາກ່ອນເດີ ແລ້ວຊິແວະວຽນເຂົ້າມາຫຼິ້ນນຳໃໝ່ເນາະ. ໂດຍ. ໂດຍ ໂດຍ ເອົາ ສະບາຍດີປ້າລຸງບັດນີ້ເນາະ. ສະບາຍດີ. ໂດຍເນາະ ພະລັກເອີຍ ບາຍບາຍເດີ. ຍິ້ມແປ້ນເລີຍ ບາຍບາຍເດີ. ບາຍບາຍ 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 ເປັນບໍ່? ທຸຈາ ສອນເພິ່ນທຸຈາເດີ ເອົາຈັບມືເພິ່ນສອງຂ້າງຂຶ້ນເດີ ທຸຈາເດີ. ທຸຈາຊະ ທຸຈາເດີລູກເດີ. ຍິ້ມແປ້ນໆ. ເອົາ ບັດຊິໃຫ້ເນາະ ເອົາ ຕຶ້ມມາເນາະ ບາຍບາຍເດີ. ໂດຍ. ບາຍບາຍເດີ ພະລັກເອີຍ ບາຍບາຍເດີ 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 ບາຍບາຍ ໄປແລ້ວ. ເອົາຂະໜົມຫວານອັນຊ່ວຍລູກກິນຫຼາຍເດີຫຼ້າເດີ ເນາະ. ຊ່ວງນີ້ໜ້າໜາວໜ້າລົມຊ້ຳເນາະ ຢ້ານເດັກນ້ອຍເປັນຫວັດເປັນໄອນີ້ ໂອ້ຍ ລຳບາກເດ້ພີ່ນ້ອງເນາະ. ໂທ້ ໄປໄປເນາະ ພຸ້ນແຫຼະ ທາງລຸງເພິ່ນຖ້າຢູ່ເຮືອນນ້ອງຊອນພຸ້ນເນາະ ນັ່ງລົດຈັກໄປບ້ານແກ້ງທອງຄືເກົ່າເນາະ ຕາກແດດໜ້າແຫຼໄປຄືເກົ່າເນາະ ຈາກທີ່ແຫຼກາຍເປັນມ່ວງແລ້ວບັດນີ້. ນີ້ບ່າວຊຽງເພິ່ນມາເນາະ ພໍດີເລີຍທາງບ່າວບຸນສາລະວັນເພິ່ນກໍຊິຂຶ້ນມາມື້ນີ້ພີ່ນ້ອງເນາະ. ໂອ້ ມື້ນີ້ຄືວ່າມີແຂ່ງລົດໄດ໋ພີ່ນ້ອງເນາະ ຢູ່ທາງວິລະ ແຂ່ງລົດບິກຟຸດເນາະ. ອອຟໂຣດເພິ່ນເຮັດເນາະ ເພິ່ນມັກ ຜູ້ໃດມັກກໍມາພີ່ນ້ອງເນາະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງເຄີຍລາກໍຊິຂໍຕົວລາລົງແລ້ວພີ່ນ້ອງເນາະ ພໍ້ກັນຄລິບໜ້າກໍແລ້ວກັນ. ກິວເອົານ້ຳຫ້ອຍສອກ ຍ່າງເລາະຫາຄົນຢູ່ເນາະ. ເອົ້າ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ສະບາຍດີເຈົ້າ.